ຖ່າຍ ມັນຖ່າຍຮູບບໍ່ໄດ້. ສະບາຍດີ ສະບາຍດີ. ມື້ນີ້ກໍເປັນວັນພິເສດ ເຮົາຈະມາພາທ່ານຜູ້ຊົມມາພົບກັບການສະແດງສິລະປະວັດທະນະທຳແບບລາວເຮົາ ລາວເດີມເຮົາທີ່ຢູ່ຕ່າງແດນເນາະ. ຕອນນີ້ເຮົາຢູ່ທີ່ວັດລາວພຸດທະຄະຍານານາຊາດ. ອັນນີ້ຄືຫ້ອງໂຖງເນາະ ຫຼືວ່າອຸໂບສົດ ໄຫວ້ພະສວດມົນຂອງພະເນນ. ມື້ນີ້ເຮົາຈະມານຳສະເໜີຄືການຟ້ອນໝູ່ ໂດຍຄະນະຈາກ ເມືອງປາກເຊເນາະ. ດຽວເຮົາເປັນຈັ່ງໃດ ເຮົາຈະມາຮັບຊົມຮັບຟັງກັນເນາະ. ເຈົ້າ ສະບາຍດີ. ໂດຍ ພໍ່ຊື່ ພູເງິນ ບົວສີ ເປັນອະດີດພະນັກງານ ຫົວໜ້າພະແນກ ຄະນະພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງຈຳປາສັກ. ໂດຍ ດຽວນີ້ໄດ້ບຳນານ ໄດ້ພັກຜ່ອນ ໄດ້ປີໜຶ່ງແລ້ວ. ປີໜຶ່ງແລ້ວເນາະ. ເພາະວ່າຢູ່ພະແນກຖະແຫຼງຂ່າວ ວັດທະນະທຳ ກະຮັບຜິດຊອບວຽກວັດທະນະທຳ ແລ້ວກະເຄີຍກຽມເຂົ້າຊິເປັນສິລະປິນແຫ່ງຊາດ. ອໍ ໂດຍ ໂດຍ ໂດຍ. ເພິ່ນກຳລັງຊິປະກາດ. ອໍ ພໍ່ເລີຍພາຄະນະມາອິນເດຍນີ້ທຸກປີເນາະພໍ່ເນາະ? ໄດ້ພາຄະນະມາໄດ້ເປັນປີທີສອງແລ້ວ. ປີທີສອງແລ້ວເນາະ. ເພາະວ່າກະເອົາການສິລະປະວັດທະນະທຳຂອງຊາວແຂວງຈຳປາສັກ ຫຼືວ່າໃຕ້ຂອງເຮົາ ໂດຍ ໂດຍສະເພາະ ເວົ້າແລ້ວກໍເວົ້າລວມກັນທົ່ວປະເທດນັ້ນແຫຼະ ໂດຍ ໃນການສະແດງຂອງເຮົາ ໂດຍ ມາແລກປ່ຽນວັດທະນະທຳໃນປະເທດອິນເດຍ. ອໍ ໂດຍ ແລະກໍເຮັດໃຫ້ປະເທດອິນເດຍຮູ້ວ່າເຮົາເປັນຄົນລາວ ໂດຍ ແລະຮູ້ຈັກລາວຫຼາຍຂຶ້ນ. ໂດຍ ແຕ່ກີ້ເຂົາກໍບໍ່ຮູ້ຈັກ. ໂດຍ ດຽວນີ້ເຂົາເຂົ້າຮູ້ເຮົາແລ້ວ. ອັນນີ້ແມ່ນເຄື່ອງຊົງເນາະ ເຂົາເອີ້ນສະດາເນາະ. ອັນນີ້ເຄື່ອງ ອັນນັ້ນ ບົດຟ້ອນ ອັບສອນສະຫວັນ ຫຼືວ່າອັບສະລາ ຂອງລາວໃຕ້ເຮົາ. ໂດຍ ຢູ່ປາສາດຫີນເລີດພູ ເມືອງເສດຖາພູລາ. ໂດຍ ຄາວສະໄໝສະຕະວັດທີ 5 ອໍ ໂດຍ ຂອງພະເຈົ້າວໍລະມັນ. ຂອງພະເຈົ້າວໍລະມັນເນາະ. ຊື່ຫຳນ້ອຍ ແຕ່ວ່າຫຳບໍ່ນ້ອຍເນາະ.